ຄລິກຂວາເດີ ຄລິກຂວາເດີ ເອົາວິທີລັດເລີຍເດີ. ຄລິກຂວາໃສ່ເຊວດັ່ງກ່າວເນາະ. ສອງ ຄລິກເມົາສ໌ໃສ່ຄຳວ່າ Format Cell. ຕົວນີ້ແຫຼະທີ່ໄດ້ໃຊ້ຕະຫຼອດເລີຍ ບັດນີ້ແຕ່ລະມື້ ແຕ່ລະມື້ໃຊ້ອັນນີ້ແຫຼະ ແຕ່ລະທິດທີ່ອາຈານຂຶ້ນມາໃຫ້ໄດ້ໃຊ້ຕົວນີ້. ເອົາໃໝ່ເນາະ ໜຶ່ງ ຄລິກເມົາສ໌ຂ້າງຂວາໃສ່ເຊວດັ່ງກ່າວ ສອງ ຄລິກໃສ່ທີ່ Format Cell. ໂອເຄບໍ່? ທັນບໍ່? Format Cell ນີ້ ລອງມາມີຄອມພິວເຕີກໍຄລິກໄປຕາມກັນເລີຍ ມັນຊິເຫັນຄຳສັ່ງຢູ່ໃນຫັ້ນແຫຼະ. ອັນນີ້ກໍຢູ່ໃນບົດຮຽນຄືກັນ ແຕ່ບໍ່ທັນຮອດ ອາຈານລັດໃຫ້ ເມື່ອເວລາຮອດປັບ ມັນຈຶ່ງຊິເຂົ້າໃຈຕື່ມ ແລ້ວກໍແຈ້ງຕື່ມ ແຕ່ບໍ່ດົນດອກ ໃກ້ຊິຮອດແລ້ວ. ອັນຫຍັງ? ໜຶ່ງ ຄລິກເມົາສ໌ຂ້າງຂວາໃສ່ເຊວດັ່ງກ່າວ ສອງ ຄລິກທີ່ Format Cell ຄລິກເຂົ້າໄປແລ້ວ ໄດ້ບໍ່? ເຄື່ອງມື ກ່ອງເຄື່ອງມືແມ່ນມີຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກບລັອກ ເຮົາຊິໄດ້ໃຊ້ເບິດບາດນີ້ແຫຼະ. ຂຶ້ນຢູ່ກັບວ່າກໍລະນີທີ່ໃຊ້ໃນກໍລະນີຕົວໃດ ມັນຊິໃຊ້. ບາດນີ້ ເມື່ອເຫັນບລັອກຕົວນີ້ແລ້ວ ເຮົາມາສັງເກດ ໂຕເຮົາກຳລັງຊິເຮັດນີ້ແມ່ນການປັບມຸມເນາະ ປັບມຸມໃຫ້ມັນເປັນມຸມ 45 ອົງສາ. ກໍລະນີຢາກປັບມຸມນີ້ ໃຫ້ຄລິກໃສ່ປຸ່ມຄຳສັ່ງໂຕ Alignment ນີ້ ອັນນີ້ໄດ້ໃຊ້ຫຼາຍກວ່າໝູ່ເບິດເດີ. ບລັອກທີໜຶ່ງບໍ່ເອົາ ບລັອກທີສອງນີ້ເອົາ ຄລິກເຂົ້າໄປໂລດ. ຫຼັງຈາກນັ້ນເຮົາສັງເກດເບິ່ງມຸມຕົວນີ້ ດີກຣີຕົວນີ້ ມັນຊິເປັນສູນເນາະ ມັນບໍ່ທັນມີມຸມເດ້. ບາດນີ້ຢາກໄດ້ມຸມຫຍັງ ເຮົາກໍຄລິກເຂົ້າໄປ ຢ່າງຄລິກເຂົ້າໄປນີ້ ມຸມ 30 ແຕ່ວ່າຂອງເຮົານີ້ມຸມຫຍັງ? ແຕ່ລະ ຕົວນີ້ນີ້ເຮົາສາມາດຕິກໄດ້ເດີ ຕິກເຂົ້າໄປກໍໄດ້ ຫຼືຖ້າບໍ່ຖະໜັດຕິກກໍບໍ່ເປັນຫຍັງ ໃຫ້ພິມໃສ່ໂລດ. ຕົວຢ່າງວ່າຕ້ອງການມຸມຫຍັງ ມຸມ 45 ຫຼືມຸມ 90 ມຸມຫຍັງຕ່າງໆມີຄົບ. ດຽວນີ້ເຮົາຕ້ອງການມຸມ 45 ເຮົາກໍພິມເຂົ້າໄປໂລດ 45. ສັງເກດລູກ ອັນນີ້ເນາະ ມັນຈະຂຶ້ນໄປຕາມນີ້ເລີຍ. ຖ້າຕ້ອງການມຸມ 90 ເດ ລຶບຕົວນີ້ຖິ້ມ ພິມເຂົ້າໄປ 90 ກໍປະມານຄືກັນເດີ. ຫຼັງຈາກນັ້ນ ແຕ່ວ່າຂອງເຮົານີ້ແມ່ນມຸມ 45 ເນາະ ກີ້ນີ້ເນາະ ເຮົາຕິກຕົວນີ້ກໍໄດ້ ຫຼືຈະພິມກໍໄດ້ ຈະສັງເກດຕົວເລກອອກມາຄືກັນ. ຫຼັງຈາກນັ້ນກົດໂອເຄ ສັງເກດເນາະ ມຸມຕົວນີ້ປັບອອກມາແລ້ວ ເດ ໄດ້ມຸມແລ້ວຕົວນີ້ເດ. ວິທີປັບມຸມ ໃຫ້ມັນຖືກກັບບົດຮຽນເຮົານະ. ຕົວຢ່າງວ່າອາຈານວາງໃຫ້ມາເຮັດຈັ່ງຊີ້ນີ້ນະ ເຮັດໃຫ້ມັນອອກມາຮູບແບບລັກສະນະນີ້. ຖ້າຜູ້ໃດເຮັດໄດ້ຕາມນີ້ ຫົວຂໍ້ນີ້ ຕົວຢ່າງວ່າຄະແນນປະຕິບັດນີ້ 100 ຕົວຢ່າງເນາະ ຫົວຂໍ້ນີ້ 50 ຕົວນີ້ 50 ຄິດໄລ່ຕົວນີ້ແມ່ນ 50 ບວກກັນພໍດີເປັນ 100. ບໍ່ແມ່ນບໍ່ສຳຄັນເດ້ ອັນນີ້ຟອນສຳຄັນຄືກັນ ກວ່າຊິໄດ້ມັນກໍບໍ່ແມ່ນທຳມະດາແລ້ວ. ສ່ວນການຄິດໄລ່ມັນກໍໜ້ອຍດຽວເນາະ. ດຽວນີ້ເຮົາເວົ້າກ່ຽວກັບມຸມ 45 ກ່ອນ. 5 ມົກ 45 ບັດນີ້ຢາກໄດ້ມົກອື່ນເດ້ ກໍສາມາດຄລິກຂວາເຂົ້າໄປໂລດ ເຂົາຈະເລືອກມາເປັນເຊວ ແລ້ວມາປັບ ຕ້ອງການມຸມ -90 ສັງເກດ ເຕະເທິງລຸ່ມໆ ມັນຊິເປັນລັກສະນະນີ້ ໂອເຄ ນີ້ເດ້ ມຸມ 90 -90 ເດີ ຕົວນີ້ເດີ ມຸມ -90 ເດີ ນີ້ເດີ. ຖ້າມຸມມັນບວກເດ້ ກໍສາມາດແປງໄດ້ເດີ ບໍ່ມີບັນຫາເດີ ຕົວນີ້ເດີ. ເປັນລົບ ສັງເກດມີເລກລົບຢູ່ທາງໜ້ານີ້. ຖ້າມຸມບວກ 90 ຄລິກເຂົ້າໄປ ບາດນີ້ ໂຕນີ້ແຫຼະ ບາດນີ້ຊິມີຄຳຖາມນະ ລັກສະນະວ່າ ເຮົາຢາກໄດ້ຂໍ້ມູນໃຫ້ເປັນມຸມ 45 ອົງສາ ມີຂັ້ນຕອນວິທີ ມີວິທີການແນວໃດ? ຕົວຢ່າງຄຳຖາມນະ ໜຶ່ງ ເຮົາກໍວ່າ ມີຂັ້ນຕອນດັ່ງຮູບນີ້ ໜຶ່ງ ຄລິກເມົາສ໌ກັບຂວາໃສ່ເຊວດັ່ງກ່າວເນາະ ແລ້ວກໍຕົວນີ້ນັ້ນແຫຼະ. ສອງ ເລື່ອນມາທີ່ Format Cell ຕົວນີ້ຍັງບໍ່ທັນເຫັນເດີ ຍັງບໍ່ທັນເຫັນເດີ ຮອດນີ້ປັບ ຮອດສອງຂັ້ນຕອນນີ້ເດີ ຍັງ ເພາະວ່າມາປັບມັນຊິມີລັກສະນະນີ້ເນາະ ບໍ່ຮູ້ວ່າມັນຊິເປັນມຸມໃດ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ແລ້ວມາຮອດຂັ້ນຕອນທີສາມປັບ ມາຕິກເຂົ້າໄປຕົວ Alignment ຕົວນີ້ປັບ ເດ ເຮົາເຫັນແລ້ວ ຖືວ່າ ຄັນໄດ້ສ່ຳນີ້ຖືວ່າໄດ້ແລ້ວໃດ ເຮົາເຫັນແລ້ວເດ້ ມັນອອກມາ ເຮົາຕິກເຂົ້າມາຍັງຢູ່ສ່ຳນີ້ ສະແດງວ່າຍັງບໍ່ທັນສຳເລັດ ຍັງທັນ ຍັງເຄິ່ງໜຶ່ງ. ເອົາໃໝ່ເນາະ ຄລິກຂວາ Format Cell ແລ້ວມາເລືອກບລັອກທີ່ວ່າ Alignment ນີ້ ຕິກໄປປັບ ແລ້ວມາເລືອກຮູບແບບຂອງມຸມ ຕ້ອງການມຸມໃດໃຫ້ຕິກໃສ່ມຸມນັ້ນ ຫຼືປ້ອນເຂົ້າໄປກໍໄດ້. ເວລານັ້ນມານີ້ ອາຈານຊິບອກວ່າໃຫ້ເອົາມຸມໃດ ຕົວຢ່າງວ່າຕ້ອງການໃຫ້ແຕ່ລະຄົນອາໄສມຸມ 35 ອົງສາເດີ ກໍພິມເຂົ້າໄປເລີຍ 35 ປັບ ນີ້ 35 ເຫັນອອກມາຕົງນີ້ ຈື່ບໍ່? ຂັ້ນຕອນປັບມຸມຊື່ໆ ໝາຍວ່າ ມັນຢູ່ໃນຮູບແບບຕົວນີ້. ກໍລະນີຢາກປັບມຸມໃຫ້ເປັນມຸມ 45 ໜຶ່ງ ຄລິກເມົາສ໌ຂ້າງຂວາໃສ່ເຊວດັ່ງກ່າວ. ສອງ ເລື່ອນມາ ຫຼືວ່າຄລິກເມົາສ໌ໃສ່ Format Cell ທັນບໍ່ Format Cell ຕົວນີ້ເນາະ Format Cell ເປັນຢູ່ບໍ່ຕົວນີ້ນ້ອຍ? ເພາະວ່າຈະໄດ້ສອນໃຫ້ກ່ອນ ສູດມັນກໍບໍ່ມີຫາແລ້ວ. ໂອເຄເນາະ ທັນຢູ່ບໍ່? Format Cell ເນາະ ຄລິກເຂົ້າໄປແລ້ວ ໜຶ່ງ ສອງ ສາມ ຕົວທີສາມແມ່ນຄລິກໃສ່ຕົວນີ້ເດີ Alignment ນີ້ Alignment ບລັອກຕົວນີ້ ເມື່ອໄດ້ແລ້ວ ຕົວນີ້ໃຫ້ ແລ້ວມາປ້ອນຂໍ້ມູນຕົວນີ້ ອາດຈະພິມຕົວເລກເຂົ້າໄປກໍໄດ້ ຫຼືຜູ້ໃດບໍ່ຢາກພິມກໍຕິກເອົາໂລດມຸມໃດ. ມັນຂຶ້ນມາທາງເທິງນີ້ແມ່ນມຸມບວກ ມຸມບວກເດີ ຂຶ້ນມາທາງເທິງນີ້ ລົງມາທາງລຸ່ມປັບເປັນມຸມລົບ. ເອົາ ສັງເກດ -45 ໂອເຄບໍ່? ດຽວມັນກໍອອກມາຈັ່ງຊີ້ບໍ? ອອກມາຈັ່ງຊີ້ ຖ້າບວກປັບ ຕົວນີ້ກໍຂຶ້ນໄປຈັ່ງຊີ້ ບວກເນາະ ເດ ບວກຂຶ້ນມາຈັ່ງຊີ້. ແຕ່ວ່າຮູບແບບທີ່ອາຈານເອົາໃຫ້ມານີ້ແມ່ນຢູ່ໃນແນວບວກບໍ? ບວກ ເພາະສະນັ້ນຕ້ອງເຮັດບວກ. ທັນບໍ່? ທັນບໍ່? ທັນ ທັນ ທັນແລ້ວເນາະ ຕົວນີ້ເນາະ ມຸມນີ້ເນາະ. ຊື່ ແລະ ນາມສະກຸນເຂົ້າໄປແລ້ວ ຫຼັງຈາກນັ້ນມາເບິ່ງຕົວຕໍ່ໄປແມ່ນປະເພດ ປະເພດສິນຄ້າຄືກັນ ຖ້າມັນເປັນສອງແຖວຢູ່ໃນເຊວດຽວກັນນີ້ ລອງເບິ່ງເຮັດຈັ່ງໃດ. ອ້າວ ຕ້ອງໄດ້ທຳອິດເຮັດຫຍັງ? ເຂົາເອີ້ນວ່າເຊື່ອມເຊວ ເຊື່ອມເດີ ເຊື່ອມກ່ອນເດີ. ໃຫ້ມັນເຊື່ອມສ່ຳກັນນີ້ ໜຶ່ງ ສອງ ສາມ ສາມຫ້ອງ. ຕົວເຊື່ອມຫ້ອງມັນຄຳສັ່ງຫຍັງ? ຕົວນີ້ ແລ້ວຄລິກໃສ່ຮູບຕົວນີ້ແຫຼະ ແລ້ວຫຼັງຈາກຈະເອົາໃຫ້ດອກ ອັນຄຳສັ່ງຕົວນີ້ ຄລິກເຂົ້າໄປ ເຊື່ອມແລ້ວ. ບາດນີ້ກໍປ້ອນເຂົ້າໄປຫຍັງກີ້ນີ້? ປະເພດ ປະເພດ ສິນຄ້າ ປະເພດ ມັນກໍພິມເຂົ້າໄປແລ້ວນີ້. ປະເພດສິນຄ້າເດ້. ຫຼັງຈາກພິມນີ້ແລ້ວ ພະຍາຍາມໃຫ້ເອົາໄປຄລິກຢູ່ທາງນອກເດີ ບາດນີ້ກໍເດີ ຄລິກໄປປັບເດ້. ຫຼັງຈາກນັ້ນຈະມາແປງ ຢາກໃຫ້ມັນຢູ່ເຄິ່ງກາງລັກສະນະໂຕນີ້ ເຮັດມັນງາມໆແບບນີ້ ເຮັດແນວໃດ? ໜຶ່ງ ຄືເກົ່າ ຄລິກເມົາສ໌ຂວາໃສ່ເຊວດັ່ງກ່າວ ເລື່ອນມາ Format Cell ອີກແລ້ວເດ້. ເອົາມາ ນີ້ແຫຼະ ນີ້ແຫຼະ ຊິໄດ້ໃຊ້ຕະຫຼອດອັນນີ້. ຄລິກເຂົ້າໄປເດ້ ອອກມາແລ້ວ. ເອົາໃສ່ ໂຕນີ້ສຳຄັນແມ່ນມີຢູ່ສອງບ່ອນ ຫຼັງຈາກເອົາມານີ້ເດີ ສັງເກດດີຄັບ. ໜຶ່ງ ຄຳສັ່ງໂຕນີ້ມັນຊິເປັນ Bottom Bottom ນີ້ເທິງລຸ່ມຫຼືເທິງເທິງ? ລຸ່ມ. ເຄີຍໄດ້ຍິນບໍ່ Bottom ລະຫວ່າງ Top ກັບ Bottom ມັນຊິມີຄຳສັ່ງຄຳວ່າ Bottom Bottom ໂຕນີ້ໝາຍຄວາມວ່າຢູ່ລຸ່ມສຸດ. ອ້າວ ນີ້ເດ້ ຂໍ້ມູນເຮົາມັນຢູ່ລຸ່ມສຸດເດ້ ແຕ່ເຮົາຢາກໄດ້ມັນເປັນຢູ່ເຄິ່ງກາງ ເຮັດຈັ່ງໃດ? ແລ້ວໄປຕິກເທົ່ານີ້ບາດໜຶ່ງ ຄຳວ່າເຄິ່ງກາງ ມັນຊິມີຂຽນຄຳວ່າ Center ຢ່າລືມຄລິກເມົາສ໌ໃສ່ Center ປັບ Center ແມ່ນເຄິ່ງກາງລະ ຄລິກເຂົ້າໄປແລ້ວ ເວລານີ້ ໂອເຄເດີ ແຕ່ມັນຍັງເປັນ ເພາະຍັງເປັນແຖວດຽວ ເຮົາຈະໄດ້ເປັນສອງແຖວນະ ດຽວນີ້ນະ. ນີ້ເດ້ ປະເພດແຖວໜຶ່ງ ສິນຄ້າແຖວໜຶ່ງ ເຮົາຈະເຮັດແນວໃດບາດນີ້? ເບິ່ງໃໝ່ເດີ ປະເພດຢູ່ເທິງ ສິນຄ້າຢູ່ລຸ່ມ ເວລາເຂົ້າເຮັດກໍອັນດຽວກັນ ຄລິກຂວາ ເຂົ້າບ່ອນເກົ່ານີ້ແຫຼະ ເພາະວ່າເຮົາບໍ່ທັນໄດ້ຕິກມັນເດີ. ຕົວນີ້ເຮົາເລືອກເປັນ Center ແລ້ວ ໂອເຄແລ້ວ ແລ້ວມາຕິກອັນນີ້ບາດໜຶ່ງ ສັງເກດບລັອກຕົວນີ້ ບລັອກນີ້ເດີ ເອົາເມົາສ໌ມາຕິກໃສ່ບລັອກ Wrap Text ຕິກເຂົ້າໄປບາດໜຶ່ງ ສົມບູນແລ້ວໄດ໋. ອັນນີ້ກໍມັນມີຢູ່ແລ້ວ ເຮົາມາຕິກໃສ່ບລັອກນີ້ບາດດຽວ ແລ້ວກໍກົດໂອເຄ ປັບ ບລັອກເສັດເລີຍ. ໂອເຄບໍ່ ທາງນີ້? ຢາກເຮັດຊື່ ແລະ ນາມສະກຸນເປັນສອງແຖວກໍໄດ້ ມຸມ 45 ກໍໄດ້ ຄລິກເຂົ້າໄປຄືເກົ່າ ນີ້ ແລ້ວເຮົາມາເລືອກຕົວນີ້ເປັນ Center ໄວ້ ແລ້ວກໍຕິກໃສ່ບລັອກນີ້ບາດດຽວ ໂອເຄ. ແລ້ວນີ້ເຮົາດຶງເຂົ້າໄປ ມັນກວ້າງໂພດນະ. ໂອ້ ມາດຶງທາງນີ້ເນາະ ດຶງທາງນີ້ເຂົ້າໄປ ຊື່ ແລະ ນາມສະກຸນເດ້ ມັນກໍໄດ້ຄືກັນ. ອັນນີ້ມັນການປັບມຸມຂອງຂໍ້ມູນ ແມ່ນຕົວໃດ? ຮະ? ເອົາເດີ ອາຈານບອກຕົວນີ້ຕື່ມເດີ ເດີ ຕົວນີ້ນີ້ມີສາມຫ້ອງເນາະ ເຮົາຕັດນີ້ເຊື່ອມເຊວສາມຫ້ອງ ສາມຫ້ອງ ແຕ່ພິເສດຕົວນີ້ 2018 2019 ນີ້ມັນມີຢູ່ ເຮົາໄດ້ເຊື່ອມຈັກເສັ້ນນີ້ ຫ້ອງດຽວນີ້ ເຊື່ອມ ສອງ ເຊື່ອມສອງ ໂອເຄ ຄັນເຊື່ອມເສັ້ນດຽວບໍ່ໄດ້ ມັນປັບມຸມບໍ່ໄດ້. ຕົວນີ້ເນາະ ຈຳນວນສິນຄ້າ ເອົາມາລ້າງກໍໄດ້. ຕົວຢ່າງວ່າຕົວນີ້ແມ່ນອີ່ຫຍັງ? ຈຳນວນ ໂອ້ ຈຳນວນເນາະ ຈຳນວນສິນຄ້າພາຍໃນປີ. ອັນນີ້ແມ່ນມັນຈະໄດ້ເຊື່ອມ ອັນນີ້ສອງຫ້ອງນີ້ເດີ ເຊື່ອມກັບ ແລ້ວກໍພິມຄຳວ່າ 2010 ແປດ ແປດ ຖ້າໄດ້ຕົວໜຶ່ງ ຕົວທີສອງກໍພຽງຄືກັນເດ້ ມັນຢູ່ລັກສະນະນີ້ ຢາກເຮັດໃຫ້ມັນເປັນມຸມເນາະ ເປັນມຸມລັກສະນະນີ້ ດັບເບິນຄລິກເນາະ ໄປທີ່ແກ້ໄຂເນາະ ແກ້ໄຂ ແລ້ວມາດັບເບິນຄລິກ ປີ 2018 ປັບມຸມເດີ ບັດນີ້ກໍຄລິກໄວ້ເລີຍ ຄລິກຂວາ ເຊວ ລິບເປັນມຸມ 45 ປັບ ຕົວນີ້ເລືອກເຊັນເຕີໄວ້ໂລດ ມັນຈະເປັນກາງ ໂອເຄ ເພາະວ່າມີແຕ່ປັບມຸມ ບໍ່ຖ້າບໍ່? ອັນນີ້ເດ້ ມີບັນຫາບໍ່ນີ້? ໄດ້ແລ້ວບໍ່? ຖ້າໄດ້ຄຳຕອບຕົວນີ້ ຕົວນີ້ກໍບໍ່ມີບັນຫາເນາະ ໄດ້ຕົວນີ້ ຕົວນີ້ ຕົວນີ້ ແລ້ວກໍຕົວນີ້ຄືກັນເລີຍ ມີແຕ່ວ່າຕົວນີ້ມັນເປັນສອງແຖວ ຖ້າມັນເປັນສອງແຖວໃຫ້ຈື່ງ່າຍໆວ່າຄລິກ ພໍແມ່ນເຊວ ແລ້ວກໍມາເລືອກ ຢ່າລືມບລັອກຕົວນີ້ ຖ້າຕິກໃສ່ບລັອກຕົວນີ້ອອກປັບ ມັນບໍ່ມີໝາຍຕິກແລ້ວ ໂອເຄ ລອງເບິ່ງ ມັນກໍເປັນແຖວດຽວ. ຖ້າຢາກເອົາໃສ່ ເຮົາກໍເຂົ້າໄປໄດ້ ຕິກໃສ່ໂລດ ໂອເຄ ມັນເປັນສອງ ແມ່ນຕົວໃດບາດນີ້? ລອງຄິດໄລ່ເບິ່ງເນາະ ຖ້າອາຈານເອົາມາຮູບແບບລັກສະນະນີ້ ເຮັດໃນກໍລະນີໃດໃຫ້ມັນອອກມາເປັນຕົວເລກ? ຕົວຢ່າງຫົວຂໍ້ມັນ ອາຈານຊິຂຽນວ່າ ຈົ່ງຄິດໄລ່ລາຍການຕ່າງໆລຸ່ມນີ້ ໃຫ້ມັນອອກມາເປັນຕົວເລກ. ຖ້າເຫັນຮູບແບບລັກສະນະນີ້ ເຮົາຄິດວ່າຊິເລີ່ມຕົ້ນແນວໃດ? ເອົາ ແຕ່ລະຄົນຄິດວ່າແນວໃດ? ດຽວນີ້ນີ້ ອໍ ລະອຽດເລີຍເດ້. ເຮົາຕ້ອງມາເບິ່ງທຳອິດ ລາຍການທີໜຶ່ງ ສອງ ສາມ ສີ່ ຫ້າ ໜຶ່ງ ທ້າວ ຕົວຢ່າງວ່າທ້າວໄກ່ຕີ ປະເພດສິນຄ້າທີ່ລາວຈະໄປຊື້ນະ ສະບູ ລາວຈະໄປຊື້ສະບູຝຸ່ນນີ້ ຈຳນວນຫັ້ນ 50 ສະບູຝຸ່ນແນ່ນອນຕ້ອງເປັນຫຍັງ? ເອົາ ເສີດເຂົ້າໄປກໍໄດ້ ເອົາເພີ່ມໄປ. ອັນນີ້ເຮົາອາດຈະເອີ້ນວ່າເປັນ ສ່ວນຫຼາຍເພິ່ນຊິມັກວ່ານີ້ເນາະ ໜຶ່ງຖົງ ຫົວໜ່ວຍ ສະບູຝຸ່ນນີ້ເປັນຫຍັງ? ເປັນກ້ອນຫຼືເປັນຜົງ? ເປັນຜົງ ເປັນຜົງ ແໝ ເຮົາກໍຂຽນຜົງໄປ ເພື່ອຄວາມລະອຽດ. ບາດນີ້ຢາສີຟັນເດ? ຫຼອດ ມັນຕ້ອງໄດ້ເຈາະຈົງພ້ອມເດ້ເນາະ ຈັ່ງຊິເຂົ້າໃຈກັນ. ບາດນີ້ອັນຫຍັງເປັນແປງສີຟັນ? ຮ້ອຍແກ້ວຫັ້ນແຫຼະ. ໂອ້ ການ ຫຼືວ່າອ່ານ ເຮັດອ່ານເນາະ ການ ອ່ານ. ບາດນີ້ນ້ຳຫອມນີ້ເດ? ຂວດ ເປັນນ້ຳ ແກ້ວ ແກ້ວ ຂວດ ແກ້ວ ຂວດ ເປັນແກ້ວ ເປັນຫຼອດເນາະ ຫຼອດ ແກ້ວເນາະ ແກ້ວເປັນຫຼອດ ເປັນກະປ໋ອງ. ວ່າເຂົາວ່າແກ້ວໃຫຍ່ເດ້ເນາະ ໂດຍ ແກ້ວນ້ອຍ ຊ່ຳຢູ່ມື ສະບູກ້ອນ ໂອ້ ກໍເປັນກ້ອນແລ້ວເນາະ. ເປັນແພັກກໍມີເດ້ເນາະ. ເປັນແພັກ ແພັກ ກ້ອນ ແພັກ ເອົາເປັນກ້ອນ ເຮົາມາຫຼາຍແລ້ວ ເປັນກ້ອນຫຼາຍແລ້ວ ເອົາເປັນກ້ອນເອົາເນາະ. ກ້ອນ ຖ້າເປັນແພັກນີ້ມັນ ແພັກໜຶ່ງມັນມີຫົກກ້ອນເດ້. ນີ້ເດີ ລັກສະນະນີ້ເພິ່ນເອົາອອກມານີ້ປັບ ບາດນີ້ທ້າວໄກ່ຕີນີ້ລາວໄປຢາກໄດ້ສະບູຝຸ່ນນີ້ຈຳນວນ 50 ຖົງ. ຖົງໜຶ່ງຫັ້ນ ປີ 2018 ນີ້ ຖົງໜຶ່ງຫັ້ນ 12 ພັນ. ບາດນີ້ມາ 2019 ລາຄາຂຶ້ນອີກ ຖົງໜຶ່ງ 15 ພັນ. ແຍກໄປເຮັດຈັ່ງໃດ? ລາຄາຂຶ້ນກໍເປັນຂອງລາວເນາະ. ບາດນີ້ຢາກຮູ້ເດ້ ລວມ ເຮົາຕ້ອງລວມແນວໃດແດ່? ລວມຕົວໃດ? ບວກກັນ. ໂອເຄ ເອົາຕົວໃດກັບຕົວໃດບວກ? ເອົາ ບວກ 12 ບວກ 15. ເຮົາຕ້ອງເອົາລາຄາສິນຄ້າທັງສອງປີຫັ້ນມາບວກກັນກ່ອນ. ຕົວບວກນີ້ອາຈານບອກໃຫ້ໃຊ້ສູດຫຍັງ? ໂອໂຕ້ໄດ້ບໍ່? ໄດ້. ຄັນມັນມີເຊວຕິດກັນຈັ່ງຊີ້ນີ້ ໃສ່ຊ້ຳໂອໂຕ້ໂລດ ຊ້ຳໂອໂຕ້ ໂອໂຕ້ຊ້ຳໂລດ. ບາງຄົນອາດຈະໃສ່ວ່າເທົ່າກັບ ແລ້ວກໍພິມຊ້ຳເຂົ້າໄປ ບໍ່ຈຳເປັນເດີ. ຖ້າວ່າເຫັນເຊວລັກສະນະຕິດກັນຈັ່ງຊີ້ ໃສ່ໂອໂຕ້ໂລດ. ເດ້ ແມ່ນບໍ່ 12 ບວກ 15 ອອກ 27. ທຳອິດຕ້ອງໄລ່ຈຳນວນສິນຄ້າ ລາຍການສິນຄ້າ ສິນຄ້າທັງສອງປີອອກມາປັບ. ບາດນີ້ກໍລະນີມັນມີອີກເດ້ ຕົວຢ່າງວ່າຕົວນີ້ 2018 ເນາະ 2017 ຕົວນີ້ 2018 ຕົວນີ້ 2019 ຖ້າມັນມີທັງສາມປີເຮັດຈັ່ງໃດ? ບວກທັງສາມ. ກໍລວມກັນຄືເກົ່າ ມັນມີຈັກປີກໍຢ່າ ເຮົາມາລວມກັນໝົດໂລດ. ລວມອອກມາແລ້ວ ບາດນີ້ຢາກຮູ້ວ່າເພິ່ນຊິເອົາເງິນໄປຊື້ໄດ້ນີ້ ເອົາໄປເທົ່າໃດບາດນີ້? ເພິ່ນຊິກຽມເງິນໄປຫັ້ນນາ. ຈຳນວນສິນຄ້ານີ້ລາວຊື້ສະບູຝຸ່ນລະ 50 ຖົງ ແລ້ວທັງລາຄາທັງສອງປີຫັ້ນມີຢູ່ 27 ພັນກີບ ລວມມາທັງສອງ ແລ້ວເຮົາເຮັດຈັ່ງໃດກັບມັນຕົວນີ້? ຄູນຈຳນວນກັບ ລວມ ລວມ ເຮັດຈັ່ງໃດ? ຢາກຮູ້ວ່າເປັນເງິນຕົວຈິງທຸກເທື່ອ ຢ່າລືມວ່າເທົ່າກັບ ເອົາເທົ່າໃດຄູນເທົ່າໃດ? 12 ບວກ 10. ເອົານີ້ເນາະ ຄູນ 50 ຮູ້ຕິຕຳແໜ່ງຂອງ H4 ກັບ E4 ຜູ້ໃດຍັງງົງຕົວນີ້ຢູ່ ລະວັງເດີ. ຈະໄດ້ບໍ່ຮູ້ວ່າ H4 ມາຈາກໃສ E4 ມາຈາກໃສນີ້ ອັນຕະລາຍເດີ ເດີ. ກໍບໍ່ເປັນຫຍັງ ຖ້າຜູ້ໃດເຂົ້າໃຈ ຖ້າເຂົ້າໃຈເດີ ມາເບິ່ງປັບໂລດ ອາດຈະພິມເອົາກໍໄດ້ ພິມເອົາ ຕົວຢ່າງວ່າ ເຮົາຊິເອົາຕົວໃດຄູນຕົວໃດກ່ອນກໍໄດ້ H4 ຕຳແໜ່ງນີ້ 4 ເລກ 4 ແລ້ວມາຄູນກັນກັບຫຍັງ? E E ເນາະ ຕຳແໜ່ງຕົວ E E4 4 ມັນກໍອອກມາຄືກັນເນາະ ຕົວ E ຕົວ E ຄູນ E4 ເດ້ ພິມເອົາກໍໄດ້. ໂອເຄບໍ່ ຕົວນີ້? ໂອເຄ ເຫັນໃຈບໍ່ເນາະ? ຫຼັງຈາກຄົບແລ້ວ ມີຄົບເຫັນໃຈບໍ່? ເດ້ ຄິດໄລ່ມັນໄວ ສ່ຳນີ້ແຫຼະ ຈົບລະ. ບາດນີ້ເຮັດຈັ່ງໃດຕໍ່ໄປ? ຢາກໄດ້ບໍ່ດຽວ ຢາກຮູ້ວ່າທັງແຖວນີ້ ຢາກຮູ້ວ່າມັນອອກມາຈັ່ງໃດ ເຮັດຈັ່ງໃດຕໍ່ໄປ? ຄລິກໃສ່ໂຕລວມ ຄລິກແລ້ວຖ້າມັນເປັນຮູບເລກບວກກໍລາກ ໄລ່ເອງ ແຍກມັນໄວ້ ມີໄວ້ກັນໄລ່. ແລ້ວມັນຊິຊ້າ ຈຳພວກນີ້ຊ້າສຸດໆເລີຍ. ເອົາໄວ້ ໄລ່ອອກເປັນ ເຮົາຄລິກລາກເອົາໄວ້ຫ້ອງໜຶ່ງຢູ່ນີ້ ແລ້ວໂອໂຕ້ຄືເກົ່າ. ລາຄາທັງໝົດມີຢູ່ ເງິນທັງໝົດທີ່ເພິ່ນຈະຕ້ອງກຽມເອົາໄປ ມີຢູ່ຈັກລາຍການ? ຫ້າລາຍການ ລວມທັງໝົດ 7 ລ້ານປາຍ. ເບິ່ງສູດປັບ ຄູນແລ້ວກໍບວກນະ. ອາຈານ ນ້ອງຂໍຖາມ ໂຕເຮົາຊິເຊື່ອມເຊວໃສ່ລວງຂວາງ ເຮົາຊິເຮັດແນວໃດ? ລວງອັນນີ້ຫວາ? ໂດຍ ເຊື່ອມເຊວ.